ສາທຸ ມື້ນີ້ແມ່ແກ້ວພາໄປເອົາບຸນຢູ່ຂ້າງບ້ານເນາະ ເຂົາເຈົ້າຕັ້ງກອງສາມກອງ ແລ້ວກະມີບວງສວງພະຍານາກນຳເນາະ ເພາະວ່າເຂົາເຈົ້າຖືພະຍານາກ. ອັນນີ້ແລ້ວແຕ່ຄວາມເຊື່ອຂອງບຸກຄົນເນາະ ຜູ້ໃດເຊື່ອກະຖື ຜູ້ໃດບໍ່ເຊື່ອກະບໍ່ເປັນຫຍັງເນາະ ແມ່ແກ້ວກະຖືຄືກັນ. ເພິ່ນບວງສວງເນາະ ບວງສວງແລ້ວ ແລ້ວກະຈັ່ງໄປເພາະໄປໂມເນາະ. ແມ່ແກ້ວກະຢູ່ຂ້າງບ້ານ ຢູ່ທາງຫຼັງເຮືອນແມ່ແກ້ວເນາະ ແມ່ແກ້ວກັບນ້ອງສາວກັບນ້ອງເຂີຍ ກະໄປບວງສວງນຳເພິ່ນເນາະ. ຂໍໃຫ້ມີໂຊກມີລາບ ມີໂຊກມີໄຊ ຂໍໃຫ້ຢູ່ດີມີແຮງ ທຳມາຄ້າຂຶ້ນເນາະ ເຮັດຫຍັງຫາຫຍັງກະໃຫ້ໄດ້ ໃຫ້ຂຶ້ນໃຫ້ເກີນ ກິນບໍ່ບົກ ຈົກບໍ່ລົງ. ອັນນີ້ແມ່ນເຮົາອະທິຖານຂໍເອົາເນາະ ຂໍໃນໃຈຫັ້ນແຫຼະ. ໂດຍອັນນີ້ແມ່ນເຫັນຜົນເນາະ ເຈົ້າຂອງຜູ້ເພິ່ນ ຮ້ານອາຫານຫັດສະດີນີ້ ເພິ່ນກະເຊື່ອ ເພິ່ນເຮັດແລ້ວເພິ່ນກະເຮັດບຸນໃຫ້ທຸກປີ ທຸກປີເນາະ ແລ້ວກະຈ້າງນາງລຳມາລຳອີກ ເພາະວ່າມີອົງມາຢູ່ນຳເມຍເພິ່ນກັບຢູ່ນຳຜົວເນາະ ອັນນີ້ເນາະ. ໂດຍເຂົາເຈົ້າກະຟ້ອນອວຍພອນໃຫ້ພະຍານາກຫັ້ນແຫຼະ. ຫຼັງຈາກເບິ່ງເພິ່ນລຳອວຍພອນເທາະຖ້ວຍພະຍານາກ ແລ້ວກະເຂົ້າໄປເພາະໄປໂມເນາະ. ອັນນີ້ກະສວຍລະ ຄົນກະໜີຫຼາຍລະເນາະ ແມ່ແກ້ວກະມາສວຍໂດຍ ເຈົ້າຂອງຮ້ານອາຫານຫັດສະດີເນາະ ເພິ່ນເຮັດໂດຍ ເຂົ້າໄປໃນກະໄປເພາະໄປໂມນຳເພິ່ນເນາະ. ມື້ແລງຊິໄປດອງ ກະເລີຍວ່າເພາະໂມໄວ້ຕັ້ງແຕ່ຕອນເວັນພຸ້ນແຫຼະ ຢູ່ບ້ານໃກ້ເຮືອນຄຽງກັນເນາະ. ເພິ່ນກະມີລົດມີລາມາກະມາຝາກບ້ານແມ່ແກ້ວນີ້ເນາະ ຜູ້ໃດມາກະເຂົ້າມາຈອດໄດ້ເດີ ມື້ແລງມາງານບຸນເຮືອນເພິ່ນເນາະ. ໂດຍ ສາທຸເດີ ເອົາບຸນນຳກັນເບິດສຸຄົນ ຂໍໃຫ້ໄດ້ບຸນໄດ້ກຸສົນນຳກັນເບິດທຸກຜູ້ທຸກຄົນເດີ ທີ່ເຫັນຄລິບແມ່ແກ້ວນີ້. ຜູ້ທີ່ໄດ້ມາ ແລະ ບໍ່ໄດ້ມາກະຍໍມືໃສ່ຫົວ ກະໄດ້ບຸນນຳກັນລະເນາະ. ການເຮັດບຸນເຮັດທານນີ້ຢູ່ໃກ້ຢູ່ໄກ ຖ້າເຫັນຄລິບແລ້ວກະຍໍມືໃສ່ຫົວ ແລ້ວກະໄດ້ບຸນນຳກັນແຫຼະ. ໂດຍໂມບຸນແລ້ວກະອອກມາເນາະ ຮ້ານອາຫານຫັດສະດີ ແລະ ນາງນຸຍເພິ່ນກະວ່າ ແມ່ປ້າ ກິນເຂົ້າກິນນ້ຳນຳກັນກ່ອນເດີ ຈັ່ງເມືອ ວ່າຊັ້ນ. ມື້ແລງລະມາອີກເດີ ມາຟັງຂັບພື້ນບ້ານພື້ນເມືອງ. ປີນີ້ຈ້າງຂັບພື້ນບ້ານພື້ນເມືອງ ຊຸປີຫັ້ນແມ່ນເອົາໝໍລຳຊິງມາ ວ່າຊັ້ນ. ປີນີ້ມາຟັງນຳກັນເດີ ວ່າຊັ້ນ. ໂດຍແມ່ແກ້ວກໍວ່າ ໂອ້ຍ ຊິໄປດອງກ່ອນ ໄປດອງມາແລ້ວຈັ່ງຊິ ຄັນບໍ່ເລີກກ່ອນແລ້ວຈັ່ງຊິມາຟັງນຳເດີ ວ່າຊັ້ນນີ້. ເພິ່ນວ່າບໍ່ເລີກງ່າຍ 11 ໂມງພຸ້ນແຫຼະ 12 ໂມງພຸ້ນແຫຼະ ມາໂລດເດີແມ່ປ້າ ມາຟັງນຳກັນ ມາຄ້ຳຄູນ. ໂດຍ ມາແລ້ວກໍມາກິນເຂົ້າປຸ້ນເນາະ ເຂົ້າປຸ້ນເພິ່ນແຊບໆ ເຂົ້າປຸ້ນນ້ຳປຸ້ນ ເພິ່ນເຮັດແຊບແທ້ ເຂົ້າປຸ້ນເປັນຕາໜ້າແຊບໜ້າແຊບ ເພິ່ນເຮັດນະ ເຂົ້າປຸ້ນນ້ຳປຸ້ນເນາະ. ຜູ້ໃດບໍ່ມັກນ້ຳອັນອື່ນນະ ແມ່ນນ້ຳປຸ້ນນີ້ກິນດີຕໍ່ສຸຂະພາບ ເພາະວ່າມັນບໍ່ມີກະທິ ບໍ່ມີອີ່ຫຍັງ ມີແຕ່ປາລ້ວນໆເນາະ. ກິນກະພາກັນເບິດບັກຫຼາຍໆ ຕູ້ອ່ອນເພິ່ນກໍມານັ່ງນຳ ກິນແລ້ວກໍແຊວໜີເນາະ ເພາະວ່າຢູ່ບ້ານໃກ້ກັນເດ້ ຍ່າງໄປຍ່າງມາ. ເບິ່ງດູນີ້ເຕັມໂອເລີຍ ເພິ່ນເອົາໃຫ້ ເຫັນບໍ່ ຕົ້ນໝາກມີແມ່ແກ້ວຢູ່ທາງຂ້າງນີ້.